ມັນແຕ່ລະບ່ອນ ແຕ່ລະບ່ອນ. ອັນນີ້ກໍພວກປ່າວຂ່າວວ່າຈະໄດ້ອັນນັ້ນ ຈະໄດ້ອັນນີ້ເກີດຂຶ້ນ. ຂ້າພະເຈົ້າໄປປາຣີເມື່ອກີ້ ຂ້າພະເຈົ້າໄດ້ເວົ້ານຳພີ່ນ້ອງຄົນລາວເຮົາຢູ່ຝຣັ່ງແລ້ວ ເພາະວ່າອັນນີ້ແຫຼະແມ່ນນາງບຸນທອນ ມັນຊອກຫາເງິນ ຫາເງິນ ບໍ່ແມ່ນເລື່ອງມັນຊິໄດ້ປະເທດຊາດບ້ານເມືອງຫຍັງ. ຕົວຢ່າງຄືແນວນັ້ນ ອັນນັ້ນປັດຈຸບັນນີ້ແຫຼະ ມັນຍັງມີຫາງສຽງຢູ່ຕ່າງປະເທດ ເພື່ອຢາກບຸກເຂົ້າພາຍໃນພວກເຮົາ. ສະບາຍດີພໍ່ແມ່ພີ່ນ້ອງບັນດາເຜົ່າເນາະ. ມື້ນີ້ວັນທີ 2 ທັນວາເນາະ ປີ 2015 ຄົບຮອບ 40 ປີເນາະ ການສະຖາປະນາ ສປປ ລາວ ເອີ້ນວັນຊາດ ວັນຊາດລາວວ່າຊັ້ນເນາະ. ແຕ່ຂ້າພະເຈົ້າກໍເອີ້ນວັນມະຫາອຸບາດເນາະ. ເປັນຫຍັງຄືເອີ້ນວັນມະຫາອຸບາດເນາະ? ເປັນວັນຍຶດອຳນາດເນາະ. ເພິ່ນບອກວ່າເປັນວັນຍຶດອຳນາດ ເປັນການຄືນອຳນາດໃຫ້ປະຊາຊົນຢ່າງແທ້ຈິງວ່າຊັ້ນເດເນາະ. ອັນນີ້ເປັນຄຳເວົ້າຂອງສຸພານຸວົງເນາະ ຜູ້ນຳທີ່ເອົາຄອມມູນິດເນາະ ລັດທິຄອມມູນິດເຂົ້າມາໃນລາວ. ມື້ນີ້ມັນບໍ່ໄດ້ແມ່ນເປັນວັນທີ່ໄຊຊະນະ ແຕ່ເປັນວັນທີ່ຫັກຫຼັງເນາະ ເປັນວັນທີ່ທຳລາຍສັນຍາວຽງຈັນ ປີ 1973 ເນາະ. ສັນຍາວ່າດ້ວຍການລາວໂຮມລາວ ຟື້ນຟູສັນຕິພາບ ວ່າດ້ວຍຄວາມປອງດອງແຫ່ງຊາດເນາະ. ລາວຈະບໍ່ຂ້າລາວເນາະ ຈະຢຸດຍິງເນາະ ເພາະວ່າລາວຂ້າລາວ ລາວສູ້ລາວ ມາຮອດປີ 1973 ບໍ່ມີໃຜແພ້ ບໍ່ມີໃຜຊະນະ ກໍເລີຍມີສັນຍານີ້ຂຶ້ນມາ. ສັນຍານີ້ໃນເນື້ອຫາ ຜູ້ໃດມີກອງກຳລັງຕ່າງຊາດໃຫ້ຖອນອອກຈາກລາວເນາະ. ມີ 11 ປະເທດທີ່ຮັບຮູ້ນຳ ແຕ່ອີກຝ່າຍໜຶ່ງກໍຄືຝ່າຍວຽງຈັນ ຝ່າຍຂວາເນຍ ມີອາເມລິກາໜູນຫຼັງ ມີທະຫານໄທເນຍ ກໍຄືໜີກັບບ້ານໄປແລ້ວ. ແຕ່ຝ່າຍຊ້າຍຄອມມູນິດເນຍ ພວກອຳມະຫິດມືປືນເລືອດນີ້ນະ ມີທະຫານແກ້ວເນຍຢູ່ຫຼັງ ແຕ່ບໍ່ຍອມໜີເນາະ. ປີ 1973 ປີ 1974 ປີ 1975 ພວກນີ້ເລີ່ມເຄື່ອນໄຫວປະຕິວັດເນາະ ຍຶດອຳນາດ ແລ້ວກໍທຳລາຍສັນຍາວຽງຈັນ 18 ຂໍ້. ສັນຍານີ້ຂຽນດ້ວຍປາກກາ ຍັງບໍ່ທັນແຫ້ງ ແຕ່ທຳລາຍດ້ວຍປາຍປືນເນາະ. ເພິ່ນບອກວ່າປະຕິວັດງຽບ ມັນບໍ່ໄດ້ປະຕິວັດງຽບເນາະ ມັນຂ້າປະຊາຊົນເນາະ ປະຊາຊົນຕາຍໄປເທົ່າໃດເນາະ. ການປະຕິວັດໃນຄັ້ງນີ້ມັນເຮັດໃຫ້ບ້ານເມືອງ ພໍ່ແມ່ພີ່ນ້ອງປະຊາຊົນລາວນີ້ ບ້ານແຕກສະແຫຼກຂາດ ເກີດເປັນລາວນອກລາວໃນ ເກີດມີການສັ່ງຂຶ້ນໜີໄປຕ່າງປະເທດ ປະເທດທີສາມ ໜີໄປອາເມລິກາ. ຍ້ອນຫຍັງ? ຍ້ອນມີສັນຍານີ້ເຂົ້າມາ ຍ້ອນມີລັດທິຄອມມູນິດ ລັດທິຄາດຕະກອນເນາະ ນີ້ເຂົ້າມາໃນລາວ. ຄັນບໍ່ມີລັດທິ ບໍ່ມີສັນຍານີ້ເຂົ້າມາໃນລາວນີ້ນະ ປະຊາຊົນລາວຄືຊິບໍ່ແຕກແຍກເປັນລາວນອກລາວໃນເນາະ. ກ່ອນປີ 1975 ນີ້ນະ ຄົນລາວມີຄວາມຮູ້ຄວາມສາມາດລະດັບດັອກເຕີນະ ແຕ່ລະດ້ານມີຝີມື. ແຕ່ວ່າຫຼັງຈາກລັດທິນີ້ເຂົ້າມາ ບໍ່ມີຄົນມັກ ແລ້ວກະຜູ້ໃດທີ່ມີຄວາມຮູ້ຄວາມສາມາດຢູ່ນຳລັດທິນີ້ບໍ່ໄດ້ ກໍເລີຍໜີອອກໄປເນາະ ໜີອອກໄປຕ່າງປະເທດ ບ້ານແຕກສະແຫຼກຂາດ ຜ້າເສື່ອໝອນໃບ ພາກັນໜີເນາະ ປະຖິ້ມເຮືອນຊານໄປ. ແລ້ວພວກເຈົ້າຊິມາອ້າງວ່າພວກເຈົ້າຊະນະອາເມລິກາ ນີ້ມັນບໍ່ແມ່ນ. ມັນຊິຊະນະຈັ່ງໃດ? ອາເມລິກາມັນໜີໄປແລ້ວ ໜີໄປຕັ້ງແຕ່ປີ 1973 74 ແລ້ວເນາະ. ພວກເຈົ້ານີ້ລະເມີດສັນຍາເນາະ ແຕ່ສັນຍານີ້ພວກເຈົ້າບໍ່ເຄີຍເວົ້າເລີຍ ບໍ່ເຄີຍເວົ້າເລື່ອງເຖິງໃນປະຫວັດສາດ ໃນປຶ້ມແຕ່ລະຫົວໃນສັນຍາວຽງຈັນ 18 ຂໍ້ເນຍ ພວກເຈົ້າບໍ່ເຄີຍເວົ້າເຖິງເລີຍເນາະ. ພວກເຈົ້າແຕ່ວ່າຊະນະປະຕິການ ຊະນະອາເມລິກາ ຊະນະປະຕິການເນາະ ເປັນຄຳເວົ້າທີ່ລ້າງສະໝອງເນາະ ສ້າງຄ່ານິຍົມ ເສກສັນປັ້ນແຕ່ງໃຫ້ຕົວເອງວ່າປະຕິການເປັນແນວນັ້ນແນວນີ້ ປະຕິການຂາຍຊາດຂາຍແຜ່ນດິນເນາະ. ມັນຂາຍຊາດຂາຍແຜ່ນດິນຢູ່ຫວາ? ແລ້ວຖາມໃຜນີ້ເປັນປະຕິການນະ? ລຸ້ນທີສອງນີ້ຂາຍຊາດຂາຍແຜ່ນດິນເນາະ. ເອົານາຍທຶນ ເອົາແກ້ວ ເອົາເຈັກ ເອົາຈີນນີ້ເຂົ້າມາຢຽບຢ່ຳສັກສີຄວາມເປັນມະນຸດ ຄວາມເປັນລາວນີ້ ໃຜເຮັດຕອນນີ້ນະ? ປະຕິການນີ້ມັນຂົນສິ່ງຂອງຫຍັງໄປຈາກລາວນະ? ຂົນຊັບພະຍາກອນຫຍັງໄປ? ແລ້ວແມ່ນໃຜຂົນນີ້? ແມ່ນໃຜຂາຍຊາດຕອນນີ້ເນາະ? ໃຫ້ປະຊາຊົນລາວ ຄົນລາວລຸ້ນໃໝ່ນີ້ຟັງເອົາ ແລ້ວກໍເອົາຄິດໄປພິຈາລະນາເນາະ. ຖາມວ່າ 40 ປີທີ່ພວກເຈົ້າປະຕິວັດສະຖາປະນາເປັນ ສປປ ລາວ ນີ້ ເປັນວັນມະຫາອຸບາດນີ້ ມັນພໍແລ້ວບໍ່? ມັນສົມດຸນກັນແລ້ວບໍ່ ກັບສິ່ງທີ່ເສຍໄປນີ້? ໜຶ່ງ ຊັບພະຍາກອນທຳມະຊາດ ບໍ່ແຮ່ ບໍ່ເງິນ ບໍ່ທອງ. ສອງ ປ່າໄມ້ນີ້ ພວກເຈົ້າຂົນກັນຫຶ່ງໆໆ. ອັນນີ້ຂໍເວົ້າວ່າສັນຍາລາວຫວຽດ ຂ້ອຍເຫັນແຕ່ຫວຽດນີ້ມັນຂົນໄມ້ອອກຈາກລາວຍາວຢຽດນີ້ເປັນ 10 20 ກິໂລແມັດເນາະ. ອັນນີ້ບໍ່ຕ້ອງເວົ້າເລີຍ ປີ 1975 ປີນີ້ປີ 2015 ບໍ່ແມ່ນປີ 1975 ເນາະ ເປັນມີຫູທິບຕາທິບ ມີໂທລະສັບຖ່າຍຊິປະຈານພວກເຈົ້າເນາະ. ແລ້ວກໍວັນຊາດ ສຳລັບຂ້າພະເຈົ້າແລ້ວກໍຖືວ່າປົກກະຕິເນາະ ບໍ່ໄດ້ຕື່ນເຕັ້ນຫຍັງເນາະ ເພາະວ່າສຳລັບຂ້າພະເຈົ້າແລ້ວ ມັນບໍ່ໄດ້ມີດີຫຍັງເລີຍເນາະ. ມັນເຮັດໃຫ້ປະເທດນີ້ທຸກຍາກ, ເງິນສະຫຼອງວັນຊາດກໍຍັງບໍ່ມີເນາະ. ເວົ້າແລ້ວເປັນຕາຫົວຂວັນເນາະ. ໄດ້ຍິນວ່ານັກທຸລະກິດຈີນກັບຫວຽດນາມເອົາເງິນໃຫ້ສະຫຼອງວັນຊາດເນາະ. ແລ້ວຖາມວ່າວັນຊາດນີ້ ຈູມມະລີ ໄຊຍະສອນນີ້ ຜູ້ນຳນີ້ ເຈົ້າມີວິໄສທັດແນວໃດ ຊິບອກປະຊາຊົນລາວນະ? ປີນີ້ປະເທດລາວຕ້ອງປ່ຽນຈາກໜ້າມືເປັນຫຼັງມືນີ້ນະ. ປ່ຽນນາຍົກກໍຈິງ ແຕ່ເຂົ້າມານີ້ໃຊ້ລະບົບເກົ່າ ຜີຕົວເກົ່າເນາະ, ກິນບ້ານກິນເມືອງຄືເກົ່າເນາະ. ເປັນໃຊ້ລະບົບເສັ້ນລະບົບສາຍເນາະ. ພວກເຈົ້າປະຕິວັດປີ 1975 ພວກເຈົ້າວ່າຄືນສິດຄືນອຳນາດ ເຮັດໃຫ້ປະຊາຊົນມີຢູ່ມີກິນວ່າຊັ້ນເດ, ບໍ່ໄດ້ຂົ່ມເຫງບີບຫົວປະຊາຊົນ. ແລ້ວພວກເຈົ້າປົກຄອງປັດຈຸບັນນີ້ ມັນບໍ່ໄດ້ບີບຂົ່ມເຫງຂູດຮີດປະຊາຊົນບໍ່ ທ່ານເດ? ໃຫ້ປະຊາຊົນ ໃຫ້ນາຍທຶນເນາະ. ປີ 2015 ພວກເຈົ້າເວົ້າແລ້ວວ່າປະເທດລາວຊິເປັນອອກຈາກດ້ອຍພັດທະນາ ແລ້ວກໍຕົວະໄປອີກປີ 2020 ຕົວະໄປອີກປີ 2030 ທອງລຸນ ສີສຸລິດ ໄປຂີ້ຕົວະຢູ່ປະເທດໄທພຸ້ນ ໄປເວົ້າໃຫ້ຄົນໄທຟັງ ປະເທດລາວຈະຕ້ອງເປັນປະເທດອຸດສາຫະກຳຢັ້ງຢືນປີ 2030. ຂ້າພະເຈົ້າເບິ່ງແລ້ວມັນມືດແປດດ້ານເນາະ. ພວກເຈົ້າເອົາສະໝອງ ເອົາສະຕິປັນຍາຄິດຢູ່ວ່າ ຫຼືວ່າເອົາສົ້ນຕີນຄິດ ຫຼືເອົາໂປຕີນຄິດກໍບໍ່ຮູ້ເນາະ. ປະເທດລາວນະມີທຸກຢ່າງ ຊັບພະຍາກອນນະ ອຸດົມສົມບູນນະ ແຕກຕ່າງຫຼາຍກັບສິງກະໂປນະ. ແທນທີ່ຈະມີອຳນາດຕໍ່ລອງກັບຈີນກັບຫວຽດນາມ, ແຕ່ສຸດທ້າຍຍັງເປັນລອງ, ແທນທີ່ຈະເປັນລອງຈີນຫວຽດນາມ, ແທນທີ່ຈະມີອຳນາດຕໍ່ລອງກັບຈີນຫວຽດນາມ, ສຸດທ້າຍຍັງເຮັດ ເຂົາຢາກໄດ້ຫຍັງຈີ້ມື, ເຂົາຢາກໄດ້ຫຍັງນະ ປ່ອຍໃຫ້ເຂົາເອົາໝົດ. ກໍຢາກຝາກໄວ້ສຸດທ້າຍວ່າ ຄຳວ່າປະຊາທິປະໄຕໃນລາວນີ້ມັນບໍ່ມີເດີ, ເປັນປະຊາທິປະໄຕຈອມປອມເນາະ, ເປັນປະຊາທິປະໄຕນ້ຳຖ້ວມປາກເນາະ. ປະຊາຊົນເວົ້າຫຍັງບໍ່ໄດ້ເນາະ, ວິພາກວິຈານຫຍັງບໍ່ໄດ້ເນາະ. ແມ້ແຕ່ເວົ້າໃນເຟສ ປະຈານໃນເຟສ ພວກເຈົ້າກໍຍັງວ່າຕິດຕາມເນາະ. ຄັນໄປລົມກັນໃນທີ່ສາທາລະນະນີ້ແມ່ນເວົ້າບໍ່ໄດ້ເນາະ, ຫ້າມເວົ້າເນາະ. ເວລາປະຊາຊົນເນຍ ມີເລື່ອງເດືອດຮ້ອນເນາະ, ບໍ່ຮູ້ວ່າຊິໄປປຶກສາຫາລືຜູ້ໃດເນາະ. ຄຳວ່າປະຊາທິປະໄຕນີ້ຕ້ອງມີພັກ ຫຼາຍພັກການເມືອງເນາະ, ຢ່າງໜ້ອຍຕ້ອງສອງພັກການເມືອງຂຶ້ນໄປເນາະ. ພວກເຈົ້າຢ່າວ່າເດີ, ພວກເຈົ້າມີພັກດຽວເນຍ ເລືອກບໍ່ເລືອກພວກເຈົ້າກໍໄດ້ເນາະ, ບໍ່ຕ່າງຫຍັງກັບນັກເຕະບານເນຍ ມີຝ່າຍດຽວເນຍ ເຕະ 100 ເທື່ອກໍເຂົ້າ 100 ເທື່ອເນາະ. ຄັນຊັ້ນເຂົາຊິມີນັກກິລາມີສອງຝ່າຍເນາະ ໃຫ້ມາແຂ່ງກັນເນາະ. ເພາະສະນັ້ນກະຢາກຝາກບອກໄວ້ໃຫ້ປະຊາຊົນລາວ ຄົນລຸ້ນໃໝ່ ນັກຮຽນນັກສຶກສາເນາະ. ຂ້າພະເຈົ້າເຊື່ອ 100% ວ່ານັກຮຽນນັກສຶກສາຢູ່ລາວເນຍ ຢາກເວົ້າຢາກວິຈານທີ່ສຸດ ແຕ່ບໍ່ກ້າ ການເມືອງລາວເນຍ. ແລ້ວພວກເຈົ້າກະຂຽນກົດໝາຍເນຍມາປົກປ້ອງພວກເຈົ້າເອງເນາະ. ກົດໝາຍລາວບໍ່ໄດ້ປົກປ້ອງປະຊາຊົນຢ່າງແທ້ຈິງ, ໄປປົກປ້ອງຂອງພວກເຈົ້າເອງເນາະ. ໃນປະເທດລາວນີ້ມີແຕ່ມາເຟຍເຕັມບ້ານເຕັມເມືອງເນາະ, ອັນນີ້ຄືເລື່ອງຈິງເນາະ. ແລ້ວກໍບອກວ່າປະເທດລາວນີ້ສະຫງົບ, ຂ້າພະເຈົ້າຍອມຮັບວ່າສະຫງົບແທ້ເນາະ, ສະຫງົບສຸກເນາະ. ຖາມວ່າສະຫງົບແບບໃດ? ສະຫງົບແບບໃຊ້ອຳນາດປາຍປືນ, ໃຊ້ອຳນາດຂົ່ມຂູ່, ສະຫງົບແບບໃດເນາະ? ກໍຢາກຝາກບອກໄວ້ສ່ຳນີ້ເນາະ, ກໍຂໍຂອບໃຈຫຼາຍໆເນາະ, ສະບາຍດີເນາະ.